ໄປອາເມລິກາເຂົາກໍປ່ຽນໃຫ້ ເຂົາປ່ຽນໃຫ້ເດ້ 250 ກີບຕໍ່ 1 ໂດລາ ຕອນສຸດທ້າຍ 1975. ເອົ້າ 250 ກີບຕໍ່ 1 ໂດລາ ແລະ ດຽວນີ້ເຈົ້າ 700 ກີບຕໍ່ 1 ບາດ ອັນໃດດີ ອັນໃດບໍ່ດີ ອັນໃດກ້າວໜ້າ ອັນໃດບໍ່ກ້າວໜ້າ? ນີ້ ຫາຊິຄິດບໍ່ໄດ້ບໍ່ ສ່ຳນີ້ເປັນມະນຸດນັ້ນ. ແມ່ນບໍ່? Peace of mind ລຸງເວົ້າມີເຫດຜົນດີ ການຢາກເຫັນແຕ່ລະກ້າວ ແຕ່ລະຕອນຕົ້ນໄປ ແມ່ນແລ້ວ ສາມັກຄີກັນ ຄັນຢາກໄດ້ຢາກປ່ຽນ ຄັນມີຄວາມສາມັກຄີມັນປ່ຽນໄດ້ເບິດ ແມ່ນຫຍັງກໍໄດ້. ຢູ່ບໍ່ເຕັນເມືອງລາວແທ້ໆ ເຂົາຍັງບໍ່ເອົາແລ້ວລຸງ. ແມ່ນ ເຂົາບໍ່ເອົາເງິນນະ ເງິນກີບລາວນີ້ເຂົາບໍ່ເອົາ ມັນໃຊ້ບໍ່ໄດ້ ເຂົາເອົາເງິນບາດ ເຂົາເອົາເງິນຢວນ. ສະບາຍດີ ເຈບີ. ຂອບໃຈຫຼາຍໆເດີ ທີ່ລູກຫຼານ ທີ່ວ່າຕື່ນ ທີ່ຟັງແລ້ວຕື່ນຫັ້ນນະ. ແຕ່ຜູ້ໜາກໍຍັງໜາໃດ໋ ລາງເທື່ອລຸງກໍຢາກເຫຼືອໃຈ ຜູ້ເຖົ້ານີ້ກໍເມື່ອຍກໍເປັນເນາະ ເວົ້າຄວາມເກົ່າຢູ່ເບິດມື້ເບິດເວັນ ມັນກໍຍັງບໍ່ຕື່ນ ໜາກໍໜາກະດັກກະເດຍ ຫຶກກໍຫຶກກະດັກກະເດຍ ລາງເທື່ອກໍເຫຼືອໃຈຄືກັນເດ້ ເມື່ອຍນຳພວກນີ້. ເຮົາປຽບທຽບໃຫ້ສຸດຍອດແລ້ວ ຊິເລືອກອັນໃດ? ເອົ້າ ເລືອກວ່າເງິນ 4 ກີບຕໍ່ບາດ ກັບປາກເວົ້າໄດ້ ຢາກວ່າ ຢາກທ້ວງ ຢາກຖາມ ຢາກປະທ້ວງ ເຮັດໄດ້. ເອົ້າ 1975 ບໍ່ມັກລັດຖະບານ ບໍ່ມັກນາຍພົນນາຍພັນ ກໍອອກມາເວົ້າໃຫ້ເຂົາໄດ້ ຖືກບໍ່ຖືກກໍບໍ່ໄດ້ວ່າກັນ ຜິດຫຼືແມ່ນກໍບໍ່ໄດ້ວ່າກັນ ເຈົ້າດ່າ ເຈົ້າປະທ້ວງໄດ້ ເຈົ້າສະເໜີໄດ້ ເຈົ້າອອກຄວາມຄິດຄວາມເຫັນໄດ້. ຫຼັງ 75 ບັກໃດຄິດ ບັກໃດອ້າປາກ ເອົາໄປຂ້າຖິ້ມ. ສະບາຍດີປູລະ ຊິເລືອກອັນໃດ? ເອົ້າ ເງິນ 4 ກີບຕໍ່ບາດ ກັບເງິນ 700 ກີບຕໍ່ບາດ ຊິເລືອກອັນໃດ? ເອົ້າ ໃຫ້ເລືອກ ຖາມວ່າຄົນຢູ່ໃນນີ້ ຊິເລືອກ 4 ກີບຕໍ່ບາດ ຫຼືຊິເລືອກ 700 ກີບຕໍ່ບາດ? ບໍ່ຕ້ອງເວົ້າໄປໄກ ເວົ້າສ່ຳດ້ານຕົວເລກນີ້ນະ ເອົາຕົວເລກນີ້ໄປ ມັນສະແດງໄດ້ແມ່ນບໍ່ປູລະ? ມັນຕອບໂຈດໄດ້ແມ່ນບໍ່? ພີ່ນ້ອງຄິດວ່າຕອບໂຈດໄດ້ບໍ່? 4 ກີບຕໍ່ບາດ ກັບ 700 ກີບຕໍ່ບາດ ອັນໃດຊົ່ວ ອັນໃດເລວ ອັນໃດດີ ອັນໃດບໍ່ດີ? ຄັນເລືອກສ່ຳນີ້ບໍ່ໄດ້ ລຸງກໍຊິຄິດວ່າ ໂອ້ ສະໝອງເປັດສະໝອງໄກ່ແລ້ວຕິ ແມ່ນບໍ່ລະ? ຄືຊິແມ່ນສະໝອງເປັດສະໝອງໄກ່ໄປແລ້ວ ຄັນເລືອກສ່ຳນີ້ບໍ່ໄດ້ນະ. ຄວາມຈິງເປັນຄວາມຈິງ ສັດຈັງເວອະມະຕະວາຈາ ແມ່ນລະ 4 ບາດຕໍ່ 100 ກີບ. ກໍຄິດເບິ່ງ ແລະຊິເລືອກອັນໃດລະ 4 ບາດຕໍ່ 100 ກີບນະ? ດຽວນີ້ບາດໜຶ່ງຕໍ່ 700 ເອົາ ຊິເລືອກອັນໃດ? ເອົາ ໃຫ້ພີ່ນ້ອງເລືອກເບິ່ງ ຕອບຂ້າພະເຈົ້າເບິ່ງ ອັນໃດດີ ອັນໃດບໍ່ດີ. ຄວາມຈະເລີນ ພະເຈົ້າແຜ່ນດິນລາວສ້າງຄຸນງາມຄວາມດີໄວ້ມະຫາສານ ພະເຈົ້າຊີວິດນະ ຂາຍໄຟຟ້າໃຫ້ໄທ ເພື່ອໄມ່ໃຫ້ເສຍປຽບຊຶ່ງກັນແລະກັນ ກໍສ້າງແພຢູ່ກາງນ້ຳຂອງລະຫວ່າງໜອງຄາຍ ວຽງຈັນ ເສັ້ນໄຟຟ້າກັນຢູ່ກາງນ້ຳຂອງ ຮ້ອງເພງນ້ຳຂອງສອງຝັ່ງຫັ້ນເດ ສອງຝັ່ງຂອງຫັ້ນເດ. ນັ້ນແຫຼະ ເກີດເພງນັ້ນຂຶ້ນມາ ແລກໄຟກັນເດ້ ເອົາໄຟຈາກວຽງຈັນໄປຂາຍໃຫ້ໄທ ແລ້ວກໍຂໍໃຫ້ໄຟຈາກ ອນນ້ຳພຸງຈາກມຸກດາຫານ ຝາກຂ້າມໄປສະຫວັນນະເຂດ ເພື່ອບໍ່ໄດ້ຊື້ສາຍໄຟຫຼາຍ. ເລີ່ມຕົ້ນແບບນັ້ນ. ຕໍ່ໄປແລ້ວຈະເອົາເງິນຂາຍສາຍໄຟນັ້ນ ຂາຍໄຟນັ້ນ ໄປຊື້ສາຍໄຟມາແຕ່ລະປີລະປີ ມາຕໍ່ສາຍໄຟໄປທົ່ວປະເທດ. ໂຄງການເປັນແບບນັ້ນ. ໂປ່ງໃສໃນຄາວນັ້ນ. ໄຟຟ້າລາວກໍເກັ່ງ, ຄົນລາວນີ້ກໍເກັ່ງເລື່ອງໄຟຟ້ານີ້ນະ. ໄປຮຽນຈາກຍີ່ປຸ່ນມາ, ໄປຮຽນຈາກຝຣັ່ງເສດມາ. ສະກົນນະຄອນເນາະ, ຂອບໃຈ. ເອົາໄຟຟ້າຈາກເຂື່ອນນ້ຳພຸງໄປໃຫ້ສະຫວັນນະເຂດ. ນີ້ 1 ບາດຕໍ່ 4 ກີບນັ້ນແຫຼະ, ສີ່ເທົ່າເດ້. ແມ່ນແລ້ວ, 1 ບາດຕໍ່ 4 ກີບ, ໄລ່ມາແລ້ວກໍ 1 ບາດຕໍ່ 4 ກີບ. ຂອບໃຈຫຼາຍໆ. ມາໄລ່ເບິ່ງ ເລືອກນະ, ເຂົ້າໃຈແລ້ວບໍ່ບາດນີ້ນະ ທີ່ລຸງເວົ້າມານີ້ນະ? ແລະລຸງນີ້ເປັນຜູ້ເສຍຫາຍເດ້, ຄັນຊິວ່າແລ້ວເສຍຫາຍ. ລູກຕາຍສາມຄົນຍ້ອນພວກຫ່າແດກອັນນີ້, ພໍ່ອີກໜຶ່ງຄົນ ເປັນສີ່ ສີ່ຄົນ. ແລ້ວຈາກນັ້ນຜົນກະທົບຈາກວຽກຈາກງານ ຈາກເສດຖະກິດ ຈາກການພໍຢູ່ພໍກິນ ຈາກການມີງົວມີຄວາຍ ຈາກການມີໄຮ່ມີນາ ຖືກເຂົາຍຶດເອົາໄປເບິດ. ນາກໍເປັນຂອງລວມ, ຍຶດເບິດ, ດິນດອນຕອນຫຍ້າບໍ່ມີຂອງເອກະຊົນ, ມີຂອງລັດເບິດ. ມັນຢາກໄດ້ຫຍັງມັນເອົາເບິດ. ເຂົ້ານ້ຳຊ້ຳປາເກັບພາສີ ຂອດເຄາະຂອດຊາວບ້ານ ຈາກຄວາມທຸກຍາກ ທຸກລົງໄປເຕັກ ທຸກລົງໄປເປັນ 10 ເທົ່າ 20 ເທົ່າ. ຈາກການມີຢູ່ມີກິນ ກາຍເປັນທຸກຍາກຈົນບໍ່ມີຢູ່ມີກິນ ຈົນຕາຍ. ຄືຂ້າພະເຈົ້ານີ້ກໍໄດ້ເຮັດການນຳມັນ ແຕ່ເງິນເດືອນບໍ່ໄດ້. ເງິນເດືອນໄດ້ 20 ກີບ, ເງິນປົດປ່ອຍໄດ້ເທົ່າໃດ? ໄດ້ 3500. ຫຼັງຈາກນັ້ນກໍກາຍມາເປັນ ຂະໜາດເປັນພະນັກງານກໍລະດັບເດ້ ເປັນຮອງຫົວໜ້າພະແນກເດ້ພີ່ນ້ອງ, ຮອງຫົວໜ້າພະແນກພາຍນອກເດ້ ຢູ່ໂຮງໝໍນັ້ນໄດ້ເປັນຮອງຫົວໜ້າພະແນກພາຍນອກ. ມັນສັງກັດໃຫ້ ແຕ່ເຮັດວຽກກ່ຽວກັບການເບີກຈ່າຍເບື້ອງຕົ້ນກໍໄດ້. ມັນເຂົ້າມາໃໝ່ໆ ຂ້າພະເຈົ້າເປັນໂອເດໄດ໋ ເປັນນາຍຄັງໄດ໋. ກຳເງິນມາຈາກວຽງຈັນ ເງິນປົດປ່ອຍມັນເປັນກະເປົາ, ເງິນວຽງຈັນນີ້ກໍເປັນກະເປົາ ຂ້າພະເຈົ້າເອົາມາ ສອງກະເປົາປ່ານພີ່ນ້ອງ ມາເບີກພະນັກງານ ມາເບີກພວກຄົນເຈັບຄົນປ່ວຍ, ລ້ຽງຄົນເຈັບຄົນປ່ວຍ, ລ້ຽງທະຫານມັນ. ນີ້ ອັນນີ້ແຫຼະພີ່ນ້ອງ ຢາກໃຫ້ພວກທ່ານເຫັນ ມັນກະທົບໄປເບິດ. ນາຍທະຫານທີ່ເຄີຍມີກຽດມີສັກສີ ມັນຍຸບຍອບລົງເບິດ. ຕ່ຳຕ້ອຍກວ່າທະຫານຖືປືນບັກຍາວໆຫັ້ນນະ, ເວົ້າພາສາລາວບໍ່ໄດ້ນະ. ອັນທະຫານຈັກກະພັດນີ້ນະ ຫຼຽວເບິ່ງຕີນເບິ່ງມືມັນກໍມີແຕ່ຄວາມສະອາດເດ້, ຕົ້ນໂຕມັນກໍໜ້າຕາກໍດີ. ເຮົາລະຄົນບ້ານນອກບ້ານນາ, ຄົນຊົນນະບົດ, ຄົນຕ່ຳຕ້ອຍ. ດຽວນີ້ເຮົາໄຊຊະນະແລ້ວ. ຍ້ອນຫຍັງ? ເຮົານີ້ເຮັດການປະຕິວັດມາ 30 ປີແລ້ວເດ້. ພວກຈັກກະພັດນີ້ເສຍໄຊປາໄຊແລ້ວ. ນີ້ມັນວ່າຈັ່ງຊີ້ໃດ໋ພີ່ນ້ອງ. ອັນພວກປາໄຊແລ້ວນີ້ນະ ມັນຊິມາມີຮຽກຮ້ອງຄວາມເປັນທຳອີ່ຫຍັງອີກພຸ້ນໃດ໋. ມັນໂພດມັນເຫຼືອບໍ່ພີ່ນ້ອງ? ກັ່ນແກ້ງກັນເອົາຄົນທີ່ບໍ່ມີຄວາມຮູ້ຄວາມຫຼັກມາຂົ່ມເຫງຄົນມີຄວາມຮູ້ຄວາມຫຼັກ ມັນຊິຢູ່ນຳກັນໄດ້ບໍ່? ເຂື່ອນແຕກຢູ່ທາງເໜືອກໍໄດ້ ກະກຳເວນຂອງພວກມັນນັ້ນແຫຼະ ຊິຊ້ຳເຕີມພວກມັນນັ້ນແຫຼະ ເນື່ອງເອີຍ. ວ່າຈັ່ງໃດ? ເຮົາເຮັດການປະຕິວັດມາໄດ້ 30 ປີແລ້ວນີ້ ແລະພວກສະຫາຍນີ້ເປັນລູກນ້ອງຈັກກະພັດ ເປັນ CIA ເປັນສັດຕູຂອງການປະຕິວັດ ຊິມາຮຽກຮ້ອງຄວາມເປັນທຳອີ່ຫຍັງ? ພັກລັດເພິ່ນບໍ່ຂ້າບໍ່ແກລ້ງກໍໄດ້ແລ້ວຊ່ຳນີ້ນະ ໃຫ້ພວກເຈົ້າໄປຮັບໂທດຮັບກຳຢູ່ປ່າຢູ່ດົງພຸ້ນເດີ. ພວກເຮົານີ້ຕ້ອງເຂົ້າມານັ່ງເມືອງ. ຕັ້ງແຕ່ເຮົາເຂົ້າມາວຽງຈັນນີ້ນະ ເຮົາໄດ້ຢູ່ເຮືອນຊັ້ນສູງພຸ້ນເດ້. ເ ຮົາດັງຟືນດັງໄຟຢູ່ເຮືອນເຈັດຊັ້ນພຸ້ນໃດ໋ ຕາກເຄື່ອງຫ້ອຍເຕັມຢູ່ເດ້ ເຮົານີ້ເດ້ ສຸດສະໜຸກສຸກສະບາຍເດ້ ມາຢູ່ເມືອງວຽງຈັນນີ້. ແມ່ນເບິດນັ້ນແຫຼະ ມັນເອົາຄົນພວກນີ້ມານະ ເອົາມາແລ້ວມາຢູ່ໃນເມືອງ. ພວກນີ້ມັນເຄີຍຢູ່ປ່າຢູ່ດົງ ມັນເຫັນຄົນໃນເມືອງດີກວ່າມັນລື່ນບໍ່ໄດ້ ຄວາມອິດສາຕາແຕກ ຄວາມບັງບຽດກຽດຊັງມັນເກີດຂຶ້ນໃນໃຈຂອງມະນຸດ ຄວາມກັ່ນແກ້ງມັນກັ່ນແກ້ງຂຶ້ນມາ. ຂ້າພະເຈົ້າເຄີຍນອນໃກ້ໆກັບມັນ ໄປຍາມນຳກັນ ມັນຂຽນຕົວໜັງສືກໍບໍ່ຖືກ ງົງລະເງງລະງະ ມັນບໍ່ໄດ້ຮຽນໜັງສື ແມ່ນຄວາມມັນ. ຂ້າພະເຈົ້າເລີຍຖາມສະຫາຍ ອັນສະຫາຍນີ້ຄິດແນວໃດກັບທຸກມື້ນີ້ນະ? ສະຫາຍຈັ່ງຄິດຈັ່ງຄຽດຈັ່ງແຄ້ນພວກຝ່າຍວຽງຈັນນີ້ນະ? ຫ້ວຍ ບໍ່ຄິດຄຽດແຄ້ນຈັ່ງໃດ? ແຕ່ລະມື້ນີ້ນະ ເຮົາຕ້ອງຢູ່ໃນຖ້ຳໃນເຫວ ລຽງລະເບີດນີ້ຍິງຖິ້ມລົງມາເບິດມື້ເບິດຄືນວ່າຊັ້ນ. ມັນຖິ້ມລະເບີດເບິດມື້ເບິດຄືນ. ໃນເມື່ອເຮົາຊະນະແລ້ວນະ ເຮົາກໍຕ້ອງເອົາຄືນ. ຂ້າພະເຈົ້າກໍເລີຍຕອບໄປວ່າ ແມ່ນຄົນລາວບໍໄປຖິ້ມລະເບີດໃສ່ພວກເຈົ້ານັ້ນນະ? ເຮົາກໍບໍ່ຮູ້ແຫຼະ ມັນຍົງລົງມາຈາກຍົນ B-52 ຫັ້ນນະ ມັນລົງມາຈາກຈະຫຼວດຫັ້ນນະ ເຮົາກໍຄິດວ່າພວກວຽງຈັນນີ້ແຫຼະໄປຖິ້ມໃສ່ວ່າຊັ້ນ. ຂ້າພະເຈົ້າກໍເລີຍຕອບວ່າ ມັນບໍ່ແມ່ນໃດ໋ສະຫາຍເອີຍ ຕາມເຮົາເຫັນນີ້ ພວກວຽງຈັນເຂົາກໍບໍ່ໄດ້ໄປເຮັດແນວນັ້ນ ເຂົາປະກາດເປັນກາງໃດ໋ ຄົນວຽງຈັນນີ້ ຂ້າພະເຈົ້າລົມໃຫ້ມັນຟັງເດ້. ແລ້ວກໍບໍ່ເຫັນມັນໄປຖິ້ມອີ່ຫຍັງນະ ບໍ່ໄດ້ມີຍົນ B-52 ນະ ຄົນລາວນີ້ ມີແຕ່ອາເມລິກາພຸ້ນນະ. ຂ້າພະເຈົ້າວ່າຊັ້ນໃດ໋ ແມ່ນອາເມລິກາພຸ້ນໃດ໋ ບໍ່ແມ່ນຄົນລາວໃດ໋ ແຕ່ວ່າພາກລັດບອກເຮົາຈັ່ງຊັ້ນເດວ່າຊັ້ນ ວ່າແມ່ນພວກວຽງຈັນນີ້ເຮັດວ່າຊັ້ນເດ້. ມັນເປັນແນວນັ້ນໃດ໋ພີ່ນ້ອງ. ແລ້ວກໍເຊົາລົມກັນ ລົມກັນໄດ້ເທົ່ານັ້ນແຫຼະ. ລາວເທິງພຸ້ນແຫຼະ ມາຈາກກັນເຊໂປນ ເມືອງພີນ ຢູ່ບ່ອນບໍ່ມີໂຮງຮຽນພຸ້ນແຫຼະນະ ພຸ້ນແຫຼະ. ຂາຍອີ່ຫຍັງ? ອັນເຂົາຖາມມັນ ຄືເຂົາໄປຖາມນີ້ ເຈົ້າອາຍຸຈັກປີແລ້ວນັ້ນ? 12. ອັນນັ້ນແຫຼະ ມາຈາກພຸ້ນແຫຼະ 12. ເຈົ້າໄດ້ລູກຈັກຄົນແຫຼະ? ສາມຄົນ. 12 ໄດ້ລູກສາມຄົນ ອາແກດຫັ້ນນະ ກໍແບບນັ້ນແຫຼະ. ບໍ່ແມ່ນເຮົາດູຖູກເດີພີ່ນ້ອງເດີ ຂ້າພະເຈົ້າໄປເຫັນຈິງເລື່ອງນີ້. ອາແກດ ເຈົ້າໄດ້ລູກຈັກຄົນ? ສີ່ຄົນ ສາມຄົນ. ອາຍຸຈັກປີ? 12. ໂຢ ຈົນເປັນໄວຣັລດັງໄປທົ່ວປະເທດ ດັງໄປທົ່ວເມືອງໄທພຸ້ນ. ມັນໝາຍເຖິງຫຍັງ? ມັນໝາຍເຖິງການສຶກສາພີ່ນ້ອງ. ມັນໝາຍເຖິງການສຶກສາ. ມັນເປັນຊົນເຜົ່າ. ຂ້າພະເຈົ້າໄປນອນເບິດ, ຂ້າພະເຈົ້າໄປເຮືອນເຂົາເຈົ້າ, ໄປຮອດບ້ານກະຕູບກະຫານພວກນີ້ນະ, ບ້ານກະຫານ ຂ້າພະເຈົ້າໄປເຮືອນພວກນີ້ແຫຼະ. ມາສະຫາຍ ມາກິນແກງໜໍ່ໄມ້ ເພິ່ນວ່າ. ຂ້າພະເຈົ້າໄປນອນບ້ານເຂົາເຈົ້າເດ້ ບ້ານກະຫານ. ເອົາໜໍ່ໄມ້ມາກະທັບເປະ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  ບໍ່ມີຢານາງເດ້. ເພິ່ນເອົາໃບໝາກອຶມາຍອງຍອງຍອງ. ບາດເຂົ້າເບືອເພິ່ນເດ້ ເພິ່ນບໍ່ໄດ້ແຊ່ບໍ່ໄດ້ຕຳເດ້. ຫຍ້ຳເຂົ້າເບືອກວັບກວັບກວັບ. ເອົາ ມັນຫຍ້ຳຫຍັງອັນນີ້? ຫຍ້ຳເຂົ້າສານ. ຄາຍພຣັດໃສ່ໝໍ້ ແລ້ວມາແກງໃຫ້ເຮົາກິນເວີຍ. ໂອ້ຍ ຂ້າພະເຈົ້າກໍບໍ່ກິນແລ້ວ ບໍ່ປາກແລ້ວ ບໍ່ກິນ. ໂອ້ຍ ກິນແກງໜໍ່ໄມ້ບໍ່ໄດ້ ເຈັບທ້ອງວ່າຊັ້ນເດ້. ຈະໃຫ້ກິນຫຍັງເພິ່ນນັ້ນ? ຂ້າພະເຈົ້າເລີຍເອົາເງິນໃຫ້ເພິ່ນໄປຊື້ໄກ່ ໄປຊື້ໄກ່ມາຕົວໜຶ່ງມາແກງໄກ່. ລຸງກິນໄດ້ບໍ່? ບໍ່ໄດ້. ລຸງກໍເຮັດຕັ້ງທີ່ວ່າເຈັບທ້ອງ. ເຮົາກິນເຜັດບໍ່ໄດ້. ລຸງກໍວ່າລຸງກິນເຜັດບໍ່ໄດ້. ຢາກກິນແກງໄກ່ ຕົ້ມໄກ່ດີກວ່າ ຊິກິນໄດ້ຢູ່ຊັ້ນ. ຫາກບໍ່ມີເງິນຊື້ໄກ່ນະ. ແລະສະຫາຍມີເງິນຊື້ໄກ່ບໍ່? ເຮົາກໍເລີຍເອົາເງິນໃຫ້ເພິ່ນໄປຊື້ໄກ່. ຊື້ໄກ່ແລ້ວມາຕົ້ມໃສ່ໄກ່ໄດ໋ ຕົ້ມໄກ່ກິນໄດ໋. ຊິຕົ້ມໃຫ້ໄກ່ກິນໄດ໋ ເພິ່ນວ່າ. ອ້າວ ຊິຕົ້ມເຮົາໃຫ້ໄກ່ກິນເວີຍ. ຊິຕົ້ມສະຫາຍໃຫ້ໄກ່ກິນ ເພິ່ນວ່າ.